ໜຶ່ງ ສອງ ໜຶ່ງ ສອງ ສາມ ພວກເຮົາມີຮ່າງກາຍທີ່ສົມບູນ ເພາະເຮົາມັກກິນຜັກ ແລະ ໝາກໄມ້. ພວກເຮົາມີສະໝອງທີ່ສະຫຼາດ ເພາະເຮົາມັກກິນຊີ້ນ ແລະ ໄຂ່. ອາຫານທີ່ມີປະໂຫຍດ ເປັນສິ່ງທີ່ຈຳເປັນຕໍ່ການຈະເລີນເຕີບໂຕຂອງລູກນ້ອຍ. ມື້ນີ້ແມ່ນວັນພິເສດຂອງພອນ. ລາວຈະໄດ້ນຸ່ງສິ້ນຜືນໃໝ່ສຳລັບງານສະເຫຼີມສະຫຼອງ. ນ້ອຍ ແລະ ພອນ ໄດ້ໄປຊື້ຜ້າຜືນງາມໃນຊ່ວງອາທິດກ່ອນນີ້ ແລະ ພອນກຳລັງຈະໄປເອົາສິ້ນຜືນນັ້ນທີ່ເອົາໄປຫຍິບຢູ່ຮ້ານຕັດເຄື່ອງ. ຫຼານໂຊກດີເນາະ ທີ່ມີແມ່ແຕ່ງກິນແຊບ. ແຕ່ງຫຍັງກິນຕອນສວາຍນີ້? ຫຼານຄິດວ່າໜ້າຈະແມ່ນອາຫານປະເພດໝາກຖົ່ວ. ເພື່ອຊື້ໄດ້ຜ້າຜືນງາມໆ, ຄອບຄົວພອນຈຳຕ້ອງທ້ອນເງິນຈຳນວນໜຶ່ງ. ໂຊກດີທີ່ນ້ອຍຮູ້ວິທີທ້ອນເງິນແບບບໍ່ຫຍຸ້ງຍາກ. ແທນທີ່ຈະຊື້ແຕ່ຊີ້ນທີ່ມີລາຄາແພງສຳລັບຄາບອາຫານ, ນາງມອງເຫັນອາຫານທົດແທນທີ່ມີສານອາຫານ ແລະ ລົດຊາດແຊບ, ແຕ່ວ່າມີລາຄາຖືກຫຼາຍກວ່າຊີ້ນ. ໝາກຖົ່ວແມ່ນອຸດົມສົມບູນດ້ວຍສານອາຫານ, ມັນມີລົດຊາດແຊບດີ ແລະ ສາມາດໃຊ້ກິນແທນຊີ້ນໄດ້ ແລະ ຖົ່ວຍັງຊ່ວຍເສີມສ້າງຮ່າງກາຍ ເຊັ່ນ ກ້າມຊີ້ນ, ອະໄວຍະວະສ່ວນຕ່າງໆ, ຜິວໜັງ ແລະ ເມັດເລືອດໄດ້ເໝືອນກັນກັບຊີ້ນ. ໝາກຖົ່ວທຸກຊະນິດມີຄຸນປະໂຫຍດ, ໃຊ້ກິນເປັນອາຫານ, ຖົ່ວເຫຼືອງ, ຖົ່ວແດງ, ຖົ່ວດຳ ແລະ ຖົ່ວຂຽວ ສາມາດປູກຢູ່ບໍລິເວນພາຍໃນບ້ານຂອງພວກເຮົາ. ວິທີເຮັດຂົ້ວເຂົ້າໃສ່ໝາກຖົ່ວສຳລັບຄອບຄົວທີ່ມີຫົກຄົນ. ໃສ່ນ້ຳມັນພືດ 5 ບ່ວງແກງ, ຖ້າໃຫ້ນ້ຳມັນຮ້ອນກ່ອນ, ແລ້ວໃສ່ກະທຽມທີ່ທຸບແລ້ວ. ຕໍ່ມາຈຶ່ງໃສ່ເຂົ້າຈ້າວທີ່ຫຸງແລ້ວໜຶ່ງຖ້ວຍ. ຄົນໃຫ້ທົ່ວປະມານ 1 ນາທີ. ຫຼັງຈາກນັ້ນກໍນຳເອົາຖົ່ວທີ່ກຽມໄວ້ສີ່ຖ້ວຍຖອກໃສ່ຕື່ມ. ແລ້ວຄົນໃຫ້ເຂົ້າກັນ, ພ້ອມທັງໃສ່ເກືອໜຶ່ງບ່ວງ, ແລ້ວຈະໄດ້ອາຫານທີ່ແຊບ ແລະ ມີໂພຊະນາການສຳລັບຄອບຄົວ. ຄອບຄົວມານັ່ງຢູ່ພ້ອມໜ້າເພື່ອກິນເຂົ້າທ່ຽງ. ໝາກຖົ່ວບໍ? ຂ້ອຍຄິດວ່າຈະໄດ້ກິນຊີ້ນ. ຕອນພໍ່ເຈົ້າຍັງນ້ອຍ, ຄອບຄົວຂອງລາວບໍ່ມີເງິນຫຼາຍປານໃດ. ພວກເພິ່ນກິນໝາກຖົ່ວເປັນສ່ວນຫຼາຍ. ພວກເພິ່ນຮູ້ວ່າໝາກຖົ່ວມີຄຸນປະໂຫຍດຕໍ່ຮ່າງກາຍ. ເບິ່ງພໍ່ເຈົ້າແມ້ເຕີບໃຫຍ່ເປັນຜູ້ຊາຍແຂງແຮງແທ້ໆໃດ໋. ອີກຢ່າງແມ່ປຸງແຕ່ງໝາກຖົ່ວແຊບໆ, ເປັນຫຍັງລູກບໍ່ຊີມເບິ່ງ? ນ້ອຍ ໜຶ້ງໝາກຖົ່ວຫຼາຍຊະນິດ ແລະ ຄົນກັບເຂົ້າ ແລະ ຜັກຫອມ. ໃນຕົວຈິງແລ້ວ, ໝາກຖົ່ວແມ່ນບໍ່ຫຍຸ້ງຍາກສຳລັບແຕ່ງກິນ ແລະ ປູກໄດ້ງ່າຍ. ພວກເຮົາສາມາດປູກສັບຫວ່າງກັບຕົ້ນເຂົ້າ, ຕົ້ນສາລີ, ຕົ້ນໝາກເດືອຍ ຢູ່ຕາມໄຮ່ນາຮົ້ວສວນ ໂດຍບໍ່ຕ້ອງການເນື້ອທີ່ດິນປູກອີກຕື່ມ. ພອນ, ພອນຢູ່ບໍ່? ໄຊ ມາຮັບເອົາພອນ ເພື່ອໄປງານສະເຫຼີມສະຫຼອງຢູ່ໂຮງຮຽນນຳກັນ. ໄຊ ເຂົ້າມານີ້. ພອນແຕ່ງຕົວໃກ້ຈະແລ້ວ. ກິນຫຍັງນຳພວກເຮົາກ່ອນບໍ ໃນເວລາລໍຖ້າ? ເປັນແນວໃດ? ມີໃຜປ່ຽນໃຈບໍ່ກ່ຽວກັບການກິນໝາກຖົ່ວ? ໄຊ ໄປບໍ່? ຂອບໃຈສຳລັບອາຫານ ແຊບອີ່ຫຼີ. ແຕ່ເຈົ້າກິນໝາກຖົ່ວຍັງບໍ່ໝົດເທື່ອ. ມີສິ່ງອື່ນໆທີ່ສຳຄັນກວ່າໝາກຖົ່ວຂອງເຈົ້າ. ຄວາມຮັກ. ນີ້. ໂອ້ຍ. ພວກເຮົາຄວນຈື່ຈຳໃຫ້ດີວ່າ ມື້ໃດທີ່ພວກເຮົາບໍ່ໄດ້ກິນທາດໂປຣຕີນຈາກສັດ, ຈົ່ງລອງມາກິນຖົ່ວເປັນການທົດແທນ. ໝາກຖົ່ວແມ່ນອຸດົມສົມບູນດ້ວຍສານອາຫານ, ຖົ່ວເຫຼືອງ, ຖົ່ວແຮ, ຖົ່ວດຳ ແລະ ຖົ່ວຂຽວ ແມ່ນສຸດຍອດຂອງປະເພດໝາກຖົ່ວ. ເວລາເຈົ້າແຕ່ງກິນໃຫ້ສະມາຊິກຫົກຄົນໃນຄອບຄົວ, ຈົ່ງໃສ່ໝາກຖົ່ວສີ່ຊະນິດຈຳນວນສີ່ຖ້ວຍ. ໝາກຖົ່ວມີລາຄາຖືກ ແລະ ພວກເຮົາຍັງສາມາດປູກສັບວ່າງກັບຕົ້ນເຂົ້າ, ສາລີ, ໝາກເດືອຍ ຢູ່ຕາມໄຮ່ນາຮົ້ວສວນ ໂດຍບໍ່ຈຳເປັນຂະຫຍາຍເນື້ອທີ່ດິນປູກຕື່ມອີກ. ອາຫານທີ່ດີຄືອາຫານທີ່ມີປະໂຫຍດ, ແຂງແຮງສຸຂະພາບດີ, ຕ້ອງກິນອາຫານທີ່ມີໂພຊະນາການ. ໃຊ້ຊີວິດຢູ່ໃນສັງຄົມທີ່ວຸ່ນວາຍ.